ເຮືອນເກົ່າຫຼັງໜຶ່ງກັບຊີວິດຂອງຄົນເຮົາ. ຖ້າເຮົາຢືນເບິ່ງເຮືອນຫຼັງນີ້ໃນມື້ນີ້, ຫຼາຍຄົນອາດຈະເຫັນພຽງແຕ່ເຮືອນຫຼັງເກົ່າຫຼັງໜຶ່ງ, ສີເກົ່າ, ຝາເຮືອນເກົ່າ, ຮ່ອງຮອຍຂອງການເວລາປາກົດໃຫ້ເຫັນຢູ່ທຸກບ່ອນ. ແຕ່ຖ້າລອງຢຸດເບິ່ງຈັກໜ້ອຍ, ເຮົາຈະຮູ້ສຶກວ່າເຮືອນຫຼັງນີ້ອາດຈະມີເລື່ອງລາວຫຼາຍກວ່າທີ່ເຮົາເຫັນ. ຖ້າຍ້ອນເວລາກັບໄປ 50 ປີ, 60 ປີ ຫຼື ອາດຈະຫຼາຍກວ່ານັ້ນ, ຂ້າພະເຈົ້າເຊື່ອວ່າເຮືອນຫຼັງນີ້ເຄີຍເປັນເຮືອນໃໝ່, ເຄີຍສະອາດ, ເຄີຍສວຍງາມ ແລະ ຄົງເປັນໜຶ່ງໃນເຮືອນທີ່ໂດດເດັ່ນຢູ່ໃນບ່ອນນີ້. ຄົນທີ່ສ້າງເຮືອນຄົງຈະມີຄວາມຝັນ, ຄົງຈະມີຄວາມພູມໃຈໃນມື້ທີ່ເຮືອນສ້າງສຳເລັດ. ອາດຈະຄິດວ່ານີ້ແມ່ນເຮືອນຂອງຄອບຄົວເຮົາ, ຢູ່ທີ່ນີ້ຈະມີຄົນກິນເຂົ້າຮ່ວມກັນ, ຈະມີລູກຫຼານ, ຈະມີສຽງຫົວ, ຈະມີຄວາມສຸກ. ແລະ ຄົນສ້າງເຮືອນອາດບໍ່ເຄີຍຄິດເລີຍວ່າ ຫຼາຍສິບປີຕໍ່ມາ ຈະມີຄົນແປກໜ້າຄົນໜຶ່ງມາຢືນເບິ່ງເຮືອນຂອງລາວ ແລະ ຄິດຮອດອະດີດຢູ່ຕໍ່ໜ້າເຮືອນຫຼັງນີ້. ການເວລາຜ່ານໄປ, ເຈົ້າຂອງເຮືອນອາດຈະຈາກໄປແລ້ວ, ຄອບຄົວອາດຈະປ່ຽນແປງ, ສະຖານທີ່ອາດຈະປ່ຽນມື ແລະ ເຮືອນທີ່ເຄີຍໃໝ່ກໍກາຍມາເປັນເຮືອນເກົ່າ. ສີທີ່ເຄີຍສົດໃສກໍຈາງລົງ, ສິ່ງຂອງທີ່ເຄີຍໃໝ່ກໍເກົ່າລົງ. ທຸກຢ່າງຄ່ອຍໆປ່ຽນໄປຕາມການເວລາ. ແຕ່ສິ່ງໜຶ່ງທີ່ໜ້າຄິດກໍຄື ເຮືອນຫຼັງນີ້ເຖິງຈະເກົ່າ, ແຕ່ມັນຍັງບໍ່ໄດ້ໝົດຄຸນຄ່າ. ມື້ນີ້ມັນຍັງສາມາດເປັນຮ້ານກາເຟ, ຍັງມີຄົນມາອາໄສ, ມາເຮັດທຳມາຫາກິນ. ຄວາມເກົ່າບໍ່ໄດ້ໝາຍຄວາມວ່າບໍ່ມີຄຸນຄ່າ. ບາງເທື່ອສິ່ງທີ່ຄົນຄົນໜຶ່ງເຫັນວ່າເກົ່າ ອາດຈະເປັນໂອກາດສຳລັບອີກຄົນໜຶ່ງ. ແລະ ພໍຄິດມາເຖິງຈຸດນີ້, ຂ້າພະເຈົ້າກໍອົດຄິດຮອດຄົນເຮົາບໍ່ໄດ້. ຄົນເຮົາກໍຄືກັບເຮືອນຫຼັງນີ້. ຕອນເກີດໃໝ່ໆ, ໜ້າຕາສົດໃສ, ຮ່າງກາຍແຂງແຮງ, ມີຄົນຢາກອຸ້ມ, ຢາກກອດ, ຢາກເບິ່ງແຍງ. ເມື່ອເຕີບໃຫຍ່ກໍມີຄວາມຝັນ, ຢາກມີເຮືອນ, ຢາກມີຄອບຄົວ, ຢາກມີວຽກ, ຢາກສ້າງຊີວິດໃຫ້ດີ, ແລ້ວກໍໃຊ້ເວລາທັງຊີວິດພະຍາຍາມສ້າງສິ່ງຕ່າງໆ. ແຕ່ເວລາກໍບໍ່ເຄີຍຢຸດ. ຜົມດຳກາຍເປັນຜົມຂາວ, ໃບໜ້າທີ່ເຄີຍຕຶງກໍມີຮ່ອງຮອຍຂອງຊີວິດ, ຕາທີ່ເຄີຍເຫັນຊັດແຈ້ງກໍອາດຈະເລີ່ມຝ້າຟາງ, ຂາທີ່ເຄີຍແຂງແຮງກໍຍ່າງໄດ້ຊ້າລົງ. ເຮົາບໍ່ສາມາດຫ້າມເວລາໄດ້, ບໍ່ສາມາດຫ້າມຮ່າງກາຍບໍ່ໃຫ້ແກ່ໄດ້. ນີ້ແມ່ນທຳມະຊາດ. ແລະ ເຮືອນຫຼັງນີ້ກໍກຳລັງສອນເຮົາຢູ່ງຽບໆ. ແຕ່ມີອີກຢ່າງໜຶ່ງທີ່ຂ້າພະເຈົ້າຄິດວ່າສຳຄັນກວ່າຄວາມເກົ່າຂອງຮ່າງກາຍ, ນັ້ນກໍຄືຈິດໃຈ. ເຮືອນຖ້າເກົ່າ ເຮົາຍັງສາມາດສ້ອມໄດ້, ທາສີໃໝ່, ປ່ຽນສ່ວນທີ່ເສຍ, ຈັດແຕ່ງໃໝ່, ເຮືອນກໍກັບມາໜ້າຢູ່ໄດ້. ແຕ່ຈິດໃຈຂອງຄົນກໍຄືກັນ. ຖ້າເຮົາປ່ອຍໃຫ້ຄວາມໂກດ, ຄວາມອາຄາດ, ຄວາມນ້ອຍໃຈ, ຄວາມອິດສາ ແລະ ຄວາມເຈັບຊ້ຳສະສົມຢູ່ໃນໃຈດົນໆ, ຈິດໃຈກໍອາດຈະເກົ່າລົງເໝືອນເຮືອນທີ່ບໍ່ໄດ້ຮັບການດູແລ. ເພາະສະນັ້ນ, ເຮືອນຍັງຕ້ອງການສ້ອມແປງສັນໃດ, ຈິດໃຈຂອງເຮົາກໍຕ້ອງການການຂັດເກົາສັນນັ້ນ. ບາງເທື່ອການຂັດເກົາຈິດໃຈ ອາດຈະເລີ່ມຈາກການຮູ້ຈັກປ່ອຍ, ປ່ອຍຄວາມໂກດ, ປ່ອຍຄວາມແຄ້ນ, ປ່ອຍເລື່ອງບາງຢ່າງທີ່ຜ່ານມາແລ້ວ. ບໍ່ແມ່ນເພາະວ່າຄົນອື່ນສົມຄວນໄດ້ຮັບການອະໄພສະເໝີໄປ, ແຕ່ເພາະວ່າຈິດໃຈຂອງເຮົາສົມຄວນໄດ້ຮັບການສະຫງົບ, ສົມຄວນໄດ້ຮັບຄວາມສະຫງົບ. ມື້ນີ້ ເຮືອນຫຼັງນີ້ອາດຈະບໍ່ງາມຄືກັບວັນທີ່ສ້າງໃໝ່, ແຕ່ມັນຍັງມີປະໂຫຍດ, ມັນຍັງໃຫ້ຄົນບາງຄົນໄດ້ທຳມາຫາກິນ ແລະ ບາງທີນັ້ນກໍເປັນຄຸນຄ່າຂອງມັນໃນຊ່ວງເວລານີ້. ຄົນເຮົາກໍຄືກັນ, ເມື່ອເຖົ້າລົງ, ເຮົາອາດຈະບໍ່ສາມາດເຮັດໄດ້ທຸກຢ່າງຄືເມື່ອຕອນຍັງໜຸ່ມ, ແຕ່ບໍ່ໄດ້ໝາຍຄວາມວ່າຊີວິດຂອງເຮົາໝົດຄຸນຄ່າແລ້ວ. ຖ້າມື້ນີ້ເຮົາຍັງສາມາດໃຫ້ຄຳແນະນຳລູກຫຼານໄດ້ ກໍໃຫ້, ຖ້າຍັງສາມາດຊ່ວຍຄົນອື່ນໄດ້ ກໍຊ່ວຍ, ຖ້າຍັງສາມາດເຮັດໃຫ້ຄວາມດີໄດ້ ກໍເຮັດ. ຢ່າເອົາອາຍຸໄປຕັດສິນຄຸນຄ່າຂອງຕົວເອງ, ເພາະຕາບໃດທີ່ຍັງມີລົມຫາຍໃຈ, ຊີວິດກໍຍັງມີບ່ອນໃຫ້ເຮົາເຮັດຄວາມດີ. ບາງເທື່ອເຮືອນຫຼັງເກົ່າຫຼັງໜຶ່ງບໍ່ໄດ້ກຳລັງບອກເຮົາວ່າ ຂ້ອຍເກົ່າແລ້ວ. ມັນອາດຈະກຳລັງບອກເຮົາວ່າເວລາຜ່ານໄປແລ້ວ. ແຕ່ຕາບໃດທີ່ເຮົາຍັງມີຄຸນຄ່າຕໍ່ຄົນອື່ນ, ຊີວິດຂອງເຮົາກໍຍັງມີຄວາມໝາຍ. ເຮືອນອາດຈະເກົ່າ, ຮ່າງກາຍອາດຈະແກ່, ແຕ່ຢ່າປ່ອຍໃຫ້ຫົວໃຈຂອງເຮົາເກົ່າໄປພ້ອມກັບການເວລາ. ເພາະບ້ານສ້ອມແປງໄດ້ ແລະ ຈິດໃຈຂອງເຮົາກໍສາມາດເລີ່ມໃໝ່ໄດ້ທຸກມື້.